ຄວາມເຂົ້າໃຈຫຍັງແດ່ ເຂົ້າໃຈເຖິງວຽກງານກຳມະບານຫຍັງແດ່ ແລ້ວກະເຂົ້າໃຈເຖິງວຽກງານສັນຍາຮີດ ສັນຍາຮີດມັນແມ່ນອີ່ຫຍັງ ມັນເປັນອັນຕະລາຍແບບໃດ ລອງອະທິບາຍໜ້ອຍ. ສັນຍາຮີດມີອັນຕະລາຍຕໍ່ທາງປອດ ເຮັດໃຫ້ເປັນມະເຮັງ. ຄຳຖາມມັນກະມີຢູ່ມາຫຼາຍ ທີ່ມີຢູ່ບ້ານເຮົາຢູ່ລາວເນາະ ສານໃຍຮີດນີ້ກະຢູ່ອ້ອມໂຕເຮົານີ້ແຫຼະ ອຸປະກອນເຄື່ອງໃຊ້ຕ່າງໆນີ້ ທີ່ຂ້າພະເຈົ້າເວົ້າມານີ້ ມັນປະກອບຢູ່ເຄື່ອງຫຍັງແດ່ ເຄື່ອງໃຊ້ຫຍັງແດ່ເນາະ. ສະບາຍດີ ນ້ອງນີ້ຊື່ວ່າ ນາວ ເພັດສະໝໍ ຢູ່ຫ້ອງ MER22A ທີ່ນາມຊື່ວ່າ ຫໍຕໍ່. ສ່ວນປະກອບຂອງໃຍຮີດທີ່ຢູ່ໃນ